ສະບາຍດີ, ຕໍ່ໄປນີ້ຈະມາແກ້ຕໍ່ຂໍ້ 12 ເນາະ, ເຮົາໄປເບິ່ງນຳກັນເລີຍ. ສິ່ງທີ່ເຮົາຮູ້ ເຂົາໃຫ້ມາເຮົາຮູ້ແມ່ນລັດສະໝີຂອງແວ່ນກົງເນາະ ເທົ່າກັບລົບ 60 ຊັງຕີ, ແລ້ວກະຂະໜາດຂອງວັດຖຸ AB ເທົ່າກັບ 4 ຊັງຕີ, ແລ້ວກະໄລຍະທີ່ຕັ້ງຂອງວັດຖຸເທົ່າກັບ 40 ຊັງຕີ. ແລ້ວເຂົາໃຫ້ຊອກແມ່ນໄລຍະສຸມເນາະ F ເທົ່າກັບເທົ່າໃດ, ແລ້ວກະ S ຂີດເນາະ S ຂີດແມ່ນທີ່ຕັ້ງຂອງຮູບ, ແລ້ວກະ AB A ຂີດ B ຂີດແມ່ນຂະໜາດຂອງຮູບ. ເຮົາໄປຊອກ F ຈາກສູດເລີຍ, F ເທົ່າກັບລັດສະໝີສ່ວນສອງ ຫຼືວ່າໄລຍະສຸມນີ້ເທົ່າກັບເຄິ່ງໜຶ່ງຂອງລັດສະໝີ. F ຈະເທົ່າກັບລັດສະໝີສ່ວນສອງເນາະ, ລັດສະໝີເທົ່າກັບ 60, 60 ຫານສອງເທົ່າກັບ 30, F ເທົ່າກັບລົບ 30 ເພາະວ່າໄລຍະລັດສະໝີຂອງມັນແມ່ນເທົ່າລົບ. ຊອກ F ຂີດເນາະ, F ຂີດຈາກສູດທີ່ເຮົານຳໃຊ້ມາຕະຫຼອດເນາະ, ໜຶ່ງສ່ວນ S ໜຶ່ງສ່ວນ F ໜຶ່ງສ່ວນ F ເທົ່າກັບໜຶ່ງສ່ວນ S ບວກໜຶ່ງສ່ວນ S ຂີດ. ເຮົາຍ້າຍ S ມາ ຈະໄດ້ໜຶ່ງສ່ວນ F ລົບໃຫ້ໜຶ່ງສ່ວນ S, ຖອນເອົາ S ຂີດ ຈະໄດ້ S ຂີດເທົ່າກັບ F ຄູນ S ສ່ວນ S ລົບ F. ແທນຄ່າເຂົ້າໄປເລີຍ, ດຽວນີ້ເນາະ ແທນຄ່າເຂົ້າໄປ F ເທົ່າກັບລົບ 30, S ເທົ່າກັບ 40. ແທນຄ່າເຂົ້າໄປຈະໄດ້ຄູນ ບວກລົບຄູນເຂົ້າໄປ ເທົ່າກັບ S ໄດ້ S ຂີດເທົ່າກັບລົບ 17.14 ຊັງຕີ. ເຮົາຊອກອັນ AB ຂີດ A ຂີດ B ຂີດເນາະ, ໄລຍະ ຂະໜາດຂອງຮູບ ຈາກສູດເນາະ, ຈາກວ່າ A ຂີດ B ຂີດສ່ວນ AB ເທົ່າກັບ S ຂີດສ່ວນ S, ຖອນເອົາ AB ຖອນເອົາ AB ຈະເທົ່າກັບ S ຂີດຄູນ AB ສ່ວນ S. ແທນຄ່າເຂົ້າໄປ S ຂີດ ແທນ S ຂີດແມ່ນເທົ່າກັບລົບ 1200 ສ່ວນເຈັດ ແລະ AB ເທົ່າກັບສີ່ເນາະ, ຂະໜາດຂອງ AB ເທົ່າກັບສີ່ ຄູນ ຫານໃຫ້ S, S ເທົ່າກັບ 40. ເຮົາເກັບໄປ ຄູນໄປ ເກັບໄປ ຕັດ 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 ຈະໄດ້ A ຂີດ B ຂີດເທົ່າກັບ 1.71 ຊັງຕີ ໄປ. ຊຶ່ງເຮົາຈະໄດ້ຮູບແມ່ນ ອັນ ຄືໃນນີ້ເນາະ, ຂໍ້ນີ້ເນາະ ເຮົາຈະໄດ້ຮູບ AB ເນາະ, ວັດຖຸ AB ເນາະ ຢູ່ໃນໜ້າແວ່ນກົງສວດ ເມື່ອມັນໃຊ້ລັດສະໝີແສງຂະໜານກັບແກ່ນຕົ້ນ ມັນຈະສະທ້ອນໄປ ສະທ້ອນໄປ ແລະ ມັນຈະມີສ່ວນແກ່ຍາວທາງຫຼັງເນາະ, ທາງຫຼັງແວ່ນ ຕອດ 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 ຫຼັງແວ່ນເນາະ. ແລະ ເສັ້ນທີສອງແມ່ນເຮົາຈະໃສ່ລັດສະໝີແສງໄປໃສ່ໜ້າແວ່ນເນາະ, ຊຶ່ງມີສ່ວນແກ່ຍາວຕອດ ຕອດ ໄປຜ່ານຈຸດ F ແລະ ມັນຈະສະທ້ອນກັບຄືນຂະໜານກັບແກ່ນຕົ້ນ ແລະ ເຮົາຈະໄດ້ສ່ວນ ການຕັດຂອງສ່ວນແກ່ຍາວທັງສອງເນາະ, ສ່ວນແກ່ຍາວທີໜຶ່ງ ແລະ ທີສອງ ຕັດຢູ່ບ່ອນນີ້ ເຮົາຈະໄດ້ຮູບຂອງຮູບລວມ, ເຮົາຈະໄດ້ຮູບລວມ ເພາະວ່າມັນຢູ່ຫຼັງແວ່ນ ເຮົາຈະໄດ້ຮູບລວມ A ຂີດ B A ຂີດ B A ຂີດ B ຂີດເນາະ. ສຳລັບຮູບຂໍ້ 12 ນີ້ ມັນເປັນເທົ່ານີ້. ຂໍຂອບໃຈ.